ມື້ນີ້ກໍເປັນມື້ວັນທີ 31 ເດືອນ 1 ປີ 2026 ທຸກຄົນ. ມາເບິ່ງກັນວ່າ ເດືອນນີ້ ເດືອນແລກຂອງປີ 2026 ນີ້ ເຮົາຈະໄດ້ເງິນເດືອນເທົ່າໃດເນາະ. ມາລຸ້ນນຳກັນເລີຍທຸກຄົນ. ຕາເວັນເນາະ ເພາະວ່າລູກຄ້າກໍເຂົ້າມາເລື້ອຍໆ ຫົວໜ້າເພິ່ນກໍເລີຍບໍ່ໄດ້ເອີ້ນໄປເອົາຈັກທີໜຶ່ງເນາະ. ເພິ່ນເອີ້ນໄປເອົາປະມານຕອນຊິເລີກງານແລ້ວເນາະ ປະມານ 2 ທຸ່ມເນາະທຸກຄົນ. ເດືອນນີ້ເຮົາໄດ້ຢູ່ທັງເບິດປະມານສອງ ທັກທາຍສະບາຍດີ ສະຫວັດດີຄັບທຸກຄົນ. ມື້ນີ້ກໍເປັນມື້ວັນທີ 31 ເດືອນ 1 ປີ 2026 ທຸກຄົນ. ມາເບິ່ງກັນວ່າ ເດືອນນີ້ ເດືອນແລກຂອງປີ 2026 ນີ້ ເຮົາຈະໄດ້ເງິນເດືອນເທົ່າໃດເນາະ. ມາລຸ້ນນຳກັນເລີຍທຸກຄົນ. ເພາະວ່າມື້ນີ້ເປັນມື້ວັນເສົາເນາະ ແລ້ວກໍເປັນມື້ພິເສດ ກໍຄືມື້ເງິນເດືອນອອກນຳທຸກຄົນ. ມາລຸ້ນກັນວ່າເຮົາຊິໄດ້ເງິນເດືອນປະມານເທົ່າໃດ. ຊິໄດ້ລື່ນເກົ່າບໍ່ ຫຼືວ່າຊິໄດ້ເທົ່າເກົ່າເນາະ. ມາລຸ້ນທຸກຄົນ. ຕອນນີ້ກໍເຮົາກໍຢູ່ບ່ອນເຮັດງານແລ້ວທຸກຄົນ. ຢູ່ບ່ອນເຮັດງານ ເຮົາມາລຸ້ນກັນວ່າເຮົາຊິໄດ້ເງິນເດືອນເທົ່າໃດເດືອນນີ້ ເດືອນແລກຂອງປີ 2026 ເນາະ. ມາເບິ່ງກັນວ່າເຮົາຊິໄດ້ເງິນເດືອນເທົ່າໃດ. ຫຼັງຈາກນັ້ນເຮົາກໍຊິວາງສະຫຼຸບຄ່າໃຊ້ຈ່າຍວ່າເດືອນນີ້ເຮົາຊິຈ່າຍໄປເທົ່າໃດ ແລະ ເດືອນໜ້າເຮົາຊິວາງແຜນໃຊ້ເງິນຈັ່ງໃດເນາະ. ເຮົາມາເບິ່ງກັນວ່າເດືອນນີ້ເຮົາຊິໄດ້ເງິນເທົ່າໃດ. ໄປເບິ່ງກັນເລີຍ. ຕອນນີ້ກໍລໍຖ້າທີ່ເຈົ້ານາຍຮຽກໄປເອົາເງິນຢູ່ເນາະ ເພາະຊ່ວງນີ້ລູກຄ້າບໍ່ເຂົ້າ ລູກຄ້າວ່າງໆຫັ້ນນະ ກໍເລີຍລໍຖ້າເຈົ້ານາຍຮຽກໄປເອົາເງິນທຸກຄົນ. ມີເພື່ອນຮ່ວມງານໄປເອົາ ມີເພື່ອນຮ່ວມງານໄປເອົາເງິນແລ້ວເນາະ ແຕ່ມາລຸ້ນວ່າເຮົາຊິໄດ້ເງິນເທົ່າໃດ. ແຕ່ຄ່າໃຊ້ຈ່າຍເທົ່າໃດ ບາງທີເດືອນນີ້ອາດຊິໄດ້ເກີນທີ່ເຮົາຕັ້ງໃຈໄວ້ ຫຼືວ່າໄດ້ຫຼຸດລົງເນາະ. ມາເບິ່ງກັນເລີຍທຸກຄົນ. ບໍ່ຮູ້ວ່າຊິໄດ້ເທົ່າໃດ ຕື່ນເຕັ້ນ ເນື່ອງຈາກວ່າເປັນເດືອນແລກຂອງປີເນາະ. ອັນນີ້ເຂົາຮຽກເດີທຸກຄົນ ເຂົາຮຽກ ແຕ່ບໍ່ແມ່ນຮຽກເຮົາ ຮຽກເພື່ອນຮ່ວມງານ. ເຂົາຮຽກເພື່ອນຮ່ວມງານເນາະ ເຮົາຍັງໜ້າຊິຄົນສຸດທ້າຍແຫຼະ. ເພາະວ່າແຕ່ລະເທື່ອເຮົາກໍເປັນຄົນສຸດທ້າຍຢູ່ແລ້ວ ແຕ່ລະເທື່ອເຮົາກໍເປັນຄົນສຸດທ້າຍຢູ່ແລ້ວ ບໍ່ຕ້ອງຕື່ນເຕັ້ນຫຍັງຫຼາຍ ແຕ່ມັນກໍມາລຸ້ນກັນວ່າຊິໄດ້ເທົ່າໃດນະ. ເນື່ອງຈາກວ່າເຈົ້ານາຍເພິ່ນບອກວ່າ 7 ວັນ ປີໜຶ່ງເພິ່ນໃຫ້ຢຸດ 7 ວັນແມ່ນບໍ່ ແບບລາໄປກັບບ້ານບໍ່ ລາຫຍັງໄດ້ເນາະ. ແຕ່ປີນີ້ເຮົາບໍ່ລາ ເຮົາບໍ່ລາແລ້ວ ເຈົ້ານາຍເພິ່ນບອກວ່າ ຖ້າບໍ່ລາເພິ່ນຊິຄືນເງິນໃຫ້ ແຕ່ບໍ່ຮູ້ວ່າເພິ່ນຊິໄລ່ໃຫ້ວັນລະເທົ່າໃດເນາະ. ກໍເລີຍມາລຸ້ນກັນວ່າເຮົາຊິໄດ້ເທົ່າໃດ. ແຕ່ເງິນເດືອນນະ ແນ່ໆເລີຍແຫຼະ 10,000 ກວ່າບາດເນາະ 10,000 ປາຍ ແຕ່ບໍ່ຮູ້ວ່າທີ່ເພິ່ນໄລ່ໃຫ້ເພີ່ມເຕີມນີ້ກໍຄືເທົ່າໃດນະ. ແຕ່ເຮົາກໍມີຄ່າຊິຕິດຄ່າບັດແຮງງານນຳເພິ່ນເນາະ ປະມານ 2,500 ແຕ່ເຮົາຊິຈ່າຍເພິ່ນເດືອນລະ 1,000 ເອົາເນາະ. ເນື່ອງຈາກວ່າເຮົາເອົາເງິນສ່ວນນັ້ນໄປເຮັດຢ່າງອື່ນເນາະ. ປະມານນີ້ແຫຼະທຸກຄົນ. ມາລຸ້ນກັນເລີຍເນາະ ວ່າເຮົາຊິໄດ້ເທົ່າໃດ. ໄປເຈີກັນຕອນທີ່ເຮົາໄດ້ເງິນແລ້ວເນາະທຸກຄົນເນາະ. ທຸກຄົນ ຕອນນີ້ກໍເປັນເວລາປະມານ 3 ທຸ່ມເຄິ່ງ. ຕອນນີ້ເຮົາກໍຊິໄປເຊເວັ່ນເນາະ ເລີກງານເປັນທີ່ຮຽບຮ້ອຍແລ້ວທຸກຄົນ. ເງິນເດືອນກໍອອກເປັນທີ່ຮຽບຮ້ອຍແລ້ວ. ອັນນີ້ຫິວເຂົ້າແຮງ ຊິໄປເຊເວັ່ນ ແລ້ວກໍໄປຮອດຫ້ອງ ເມືອຮອດຫ້ອງແລ້ວຈັ່ງຊິບອກວ່າ ໄດ້ເງິນເດືອນ ເດືອນແລກຂອງປີ 2026 ໄດ້ເທົ່າໃດເນາະ. ດຽວຮອດຫ້ອງກ່ອນນະທຸກຄົນເນາະ ເພາະວ່າຕອນນີ້ມັນສຽງດັງ ຫຼືວ່າມັນອັນນີ້ສັກຢ່າງໜຶ່ງນັ້ນແຫຼະ. ຮອດຫ້ອງເຮົາມາ ຈັ່ງມາສະຫຼຸບກັນວ່າໄດ້ຍອດຫຍັງແດ່ເນາະ. ຕອນນີ້ຂໍຕົວໄປເຊເວັ່ນກ່ອນເດີທຸກຄົນເດີ ໄປ. ທຸກຄົນ ຫຼັງຈາກທີ່ກັບມາຈາກການເຮັດງານເນາະ ແລະ ເຮົາຊິມາສະເຫຼີຍວ່າເຮົາໄດ້ເງິນເທົ່າໃດເນາະ. ເນື່ອງຈາກວ່າຕອນຕາເວັນເນາະ ເພາະວ່າລູກຄ້າກໍເຂົ້າມາເລື້ອຍໆ ຫົວໜ້າເພິ່ນກໍເລີຍບໍ່ໄດ້ເອີ້ນໄປເອົາຈັກທີໜຶ່ງເນາະ. ເພິ່ນເອີ້ນໄປເອົາປະມານຕອນຊິເລີກງານແລ້ວເນາະ ປະມານ 2 ທຸ່ມເນາະທຸກຄົນ. ເດືອນນີ້ເຮົາໄດ້ຢູ່ທັງເບິດປະມານ 20,133 ບາດເນາະ 20,133 ບາດ. ເນື່ອງຈາກວ່າສາເຫດທີ່ໄດ້ 20,000 ກໍຄື ປົກກະຕິເງິນເດືອນແຄ່ໝື່ນປາຍເທົ່ານັ້ນແຫຼະທຸກຄົນ ລວມຄ່າຫ້ອງອີ່ຫຍັງຮຽບຮ້ອຍນັ້ນ ໜ້າຊິຢູ່ປະມານ 17,000 ເນາະ 16,000 17,000 ແລ້ວສາເຫດທີ່ໄດ້ 20,000 ກໍຄືວັນນະ ເພາະວ່າປີໜຶ່ງຫັ້ນ ຖ້າໃຜບໍ່ຢຸດ ໃຜບໍ່ລາຢຸດເນາະ ເພາະວ່າທາງບໍລິສັດທີ່ເຮົາເຮັດງານຢູ່ຫັ້ນ ຖ້າໃຜບໍ່ລາຢຸດຫັ້ນ ເພິ່ນກໍຊິເອົາວັນລາ 7 ວັນນະ ມາຄູນມາຫານອີ່ຫຍັງສັກຢ່າງໜຶ່ງນີ້ແຫຼະ ມັນຕົກເປັນເງິນປະມານ 3,000 ເນາະ ຕົກເປັນເງິນປະມານ 3,000 ເພິ່ນກໍເລີຍເພີ່ມໃຫ້ເຮົາ 3,000 ເພາະວ່າເຮົາບໍ່ໄດ້ລາ ປີນີ້ກໍຄືບໍ່ໄດ້ລາຢຸດເລີຍນະທຸກຄົນ ປີນີ້ບໍ່ໄດ້ລາເລີຍ ບໍ່ໄດ້ໃຊ້ວັນລາເນາະ ປົກກະຕິເພິ່ນຈະໃຫ້ໃຊ້ວັນລາກັບບ້ານ ບໍ່ໄປຫັ້ນມານີ້ເນາະ ເຮົາບໍ່ໄດ້ລາເນາະທຸກຄົນ ກໍເລີຍເຮົາກໍໄດ້ເຕັມເນາະ ລວມທັງເບິດກໍພໍດີເປັນ 20,000 ເນາະທຸກຄົນ. ນີ້ແຫຼະການຊີວິດມາທຳງານໃນປະເທດໄທເນາະ ກໍພໍເຮັດໃຫ້ຊີວິດເຮົາດີຂຶ້ນເນາະທຸກຄົນ ເຮັດໃຫ້ຊີວິດເຮົາດີຂຶ້ນ ມັນກະດີກວ່າເຮັດງານຢູ່ບ້ານເຮົາເນາະ. ແລ້ວກະສຳລັບຄລິບນີ້ກະຈົບພຽງເທົ່ານີ້ເນາະທຸກຄົນເນາະ ຝາກທຸກຄົນກົດໄລ ກົດແຊ ກົດຕິດຕາມເດີທຸກຄົນເດີ. ສຳລັບຄລິບນີ້ລາໄປກ່ອນເນາະ ມື້ອື່ນເຮົາກະຊິມາໄລ່ວ່າເງິນ 20,000 ເຮົາຫັ້ນນະ ເຮົາຫັກຄ່າອີ່ຫຍັງແດ່ເນາະທຸກຄົນ ຫັກຄ່າໂນ້ນຄ່ານີ້ ແລ້ວກະຊິເຫຼືອປະມານເທົ່າໃດເນາະ ເຫຼືອເກັບປະມານເທົ່າໃດເນາະ. ທຸກຄົນ ສຳລັບຄລິບນີ້ກະລາໄປກ່ອນ ສະບາຍດີ ສະຫວັດດີຄັບ ບາຍບາຍ.